ບາຍດີ, ມື້ນີ້ເຮົາຊິພາທ່ານຜູ້ຊົມໄປຫາໜໍ່ໄມ້ເນາະ. ອຸປະກອນຄົບແລ້ວ, ມີກະຕ່າ, ມີສຽມ, ສັບໜໍ່ໄມ້ມາຕົ້ມເນາະພີ່ນ້ອງເນາະ, ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ປ່າ. ດຽວໄປນຳກັນເລີຍພີ່ນ້ອງ. ເດີພີ່ນ້ອງ ໜໍ່ໄມ້ ບາຍບາຍໄປກ່ອນ. ຮອດແລ້ວ ຮອດປ່ອນປ່າໜໍ່ໄມ້ແລ້ວພີ່ນ້ອງ. ດຽວເຮົາມາຫານຳກັນ. ໂອ້ ເຫັນບໍ່ພີ່ນ້ອງ? ຍອດສວຍມາກເລີຍ. ອອກຫຼາຍເດ້ພີ່ນ້ອງເອີຍ. ນີ້ຍອດໜຶ່ງ ອອກຫຼາຍໆ. ເອົາມາຕົ້ມພີ່ນ້ອງເອີຍ. ງາມອີ່ຫຼີພີ່ນ້ອງ. ຂາວໆ ແບບນີ້ ເອີຍ ອ່ອນຈັ້ວະເລີຍ. ສວຍເຫຼືອເກີນ ສວຍເອົາເສຍເຫຼືອເກີນ. ນີ້ວ່າພີ່ນ້ອງ ໜໍ່ຂາວໆ. ມາເລາະຫ້ວຍເລາະຮ່ອງພີ່ນ້ອງເອີຍ. ໂອ້ຍ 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 ເລາະຫ້ວຍເລາະຮ່ອງ ເລາະຫ້ວຍຫາໜໍ່ໄມ້. ໂອ້ຍ ໜໍ່ໄມ້ກຳລັງອອກພີ່ນ້ອງ. ໂອ້ຍ ເຫັນພີ່ນ້ອງ ເຫັນຢູ່ໜໍ່ໄມ້ ແຕ່ບໍ່ໃຫຍ່. ບໍ່ເຫັນໜໍ່ໄມ້. ມັນກໍຄືຕັນທາງວະ. ໂອ້ໂຫ ເບິ່ງກ້ອນນີ້ກ່ອນເດີ. ໜໍ່ໄມ້ງາມໆ ພີ່ນ້ອງ ຍອດໃຫຍ່ໆ ເດີ ຍອດໃຫຍ່. ໂອ້ຍ ຊິເຂົ້າທາງໃດເນາະ ບາດນີ້ເນາະ. ເບິ່ງ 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 ເຂົ້າເດີ ເຂົ້າກ່ອນ. ໂອ້ ໂອ້ ເຢັນ. ເຮົາຈະເນັ້ນແຕ່ໜໍ່ແບບຊີ້ເນາະພີ່ນ້ອງ ເຮົາຈະບໍ່ເອົາໜໍ່ໃຫຍ່ໜໍ່ຍາວ ເອົາໜໍ່ພໍດີໂຕນະ. ຕົ້ມຈ້ຳແຈ່ວວ່າຊັ້ນ. ນີ້ ສ່ຳນີ້. ສ່ຳຊີ້ເນາະ ເຮົາຊິເນັ້ນຊີ້. ນກຳລັງເຫັນແຕ່ປາຍພີ່ນ້ອງ ເຫັນບໍ່? ເຫັນແຕ່ປາຍ. ເປັນຈັ່ງໃດພີ່ນ້ອງ ຫຼັງຈາກການເບິ່ງການໄປຫາໜໍ່ໄມ້ຂອງບ່າວບ້ານນອກແລ້ວ ເປັນຈັ່ງໃດພີ່ນ້ອງ ຖືກອົກຖືກໃຈກັນຢູ່ບໍ່ ຫຼືວ່າຄິດຢາກກິນແກງ ຫຼືວ່າຢາກກິນຕົ້ມຈ້ຳແຈ່ວເນາະ? ຕ້ອງຝາກກົດໄລກົດແຊແດ່ເດີພີ່ນ້ອງເດີ ຢ່າລືມກົດຕິດຕາມ ກົດ Subscribe ບ່າວບ້ານນອກນີ້ເດີ ກົດກະດິ່ງນຳພ້ອມເນາະ ເພື່ອເຕືອນຄລິບຕໍ່ໄປ ເພື່ອເປັນການແຈ້ງເຕືອນໃນຄລິບຕໍ່ໄປວ່າບ່າວບ້ານນອກຊິເຮັດຄລິບຫຍັງເນາະ ມັນຈັ່ງບໍ່ພາດເນາະ ແລ້ວກໍມາລຸ້ນນຳກັນວ່າບ່າວບ້ານນອກຊິເຮັດຄລິບຫຍັງຕໍ່ໄປເນາະ. ສຳລັບການຫາໜໍ່ໄມ້ມື້ນີ້ ໜໍ່ໄມ້ກໍໄດ້ຫຼາຍເຕີບພີ່ນ້ອງ ມີແຕ່ຍອດໃຫຍ່ໆງາມໆ ເຫັນບໍ່? ໜໍ່ໄມ້ໄຜ່ປ່າພີ່ນ້ອງ ໜໍ່ໄມ້ໄຜ່ປ່າ ງາມຫຼາຍພີ່ນ້ອງ ມີແຕ່ຍອດແບບນີ້ເດ້ ເຮົາຈະເລືອກ ເຮົາຈະບໍ່ເອົາອັນຍອດທີ່ນັ່ງເນາະ ຫຼືວ່າຍອດທີ່ຕັ້ງແລ້ວ ເຮົາຈະບໍ່ເອົາ ເຮົາຈະເອົາແຕ່ເຫັນແຕ່ປາຍຂຶ້ນມາ ກຳລັງຂຶ້ນມາແຕ່ດິນນະພີ່ນ້ອງ ເຮົາຈະເອົາສ່ຳນັ້ນ. ຢ່າລືມຝາກກົດໄລກົດແຊ ກົດຕິດຕາມບ່າວບ້ານນອກອີກເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ຄລິບໜ້າ.